ສະບາຍດີລູກຄ້າທຸກທ່ານທີ່ສົນໃຈກ້ອງຕິດປືນລົມປືນແວ່ງ ລຸ້ນດີລຸ້ນທົນ ຕ້ານການເຄື່ອນໄດ້ດີໂຕນີ້ນະ ແລ້ວກໍເລນໃສແຈ້ງ ເປັນກ້ອງຈ້ຳເມັດເນາະ ແລ້ວກໍຊິມາຄາຍຂໍ້ສົງໄສຂອງບັນດາລູກຄ້າຫຼາຍໆທ່ານທີ່ສົນໃຈວ່າກ້ອງ BSA ນີ້ມັນມີ Made in China Made in USA ນີ້ ຫຼາຍຄົນເຂົ້າໃຈວ່າ Made in USA ນີ້ເປັນຂອງອາເມລິກາ ມັນຄວາມຈິງບໍ່ແມ່ນ ຂອງຈີນໝົດເດີ້. ແຕ່ວ່າສະເພາະກ້ອງ BSA ນີ້ ມັນຈະມີເກຣດ A ເກຣດ B ຢູ່ຫວຽດເຂົາເອີ້ນວ່າ ລວຍໝົດລວຍຮາຍ ແຕ່ວ່າຢູ່ຫວຽດນີ້ ເກຣດ A ລະແມ່ນໂຕໜັງສືສີເຫຼືອງເດີ້ ເປັນ Made in China ແລ້ວໂຕນີ້ເລນໃສ ໂຕນີ້ນະ ເລນໃສ ແລ້ວການອອກແບບສີນີ້ ການລົງສີນີ້ລະອຽດດີ ການອອກແບບກ້ອງນີ້ລະອຽດດີ ຈະນຽນດີສີມັນນະ. ແລ້ວລູກຄ້າຫຼາຍຄົນ ຜູ້ໃດກໍຖາມແຕ່ກ້ອງວ່າຢາກໄດ້ຂອງແທ້ ຢາກໄດ້ BSA Made in USA ເປັນຂອງອາເມລິກາ ຄວາມຈິງມັນເປັນຂອງຈີນ ແລະໂຕ Made in China ກັບ Made in USA ນີ້ ເລື່ອງຄຸນນະພາບນີ້ແຫຼະແມ່ນຈະບໍ່ທໍ່ກັບໂຕສີເຫຼືອງເປັນລວຍໝົດເດີ້ ໂຕນີ້ເດີ້ ໂຕນີ້ເປັນເກຣດ A ເລື່ອງຄວາມແຈ້ງ ເລນໃສຊັດນີ້ແຫຼະແມ່ນ ໂຕນີ້ແຫຼະແມ່ນເບີໜຶ່ງ ເພາະວ່າເຮົາເຄີຍເອົາມາ ເຮົາເຄີຍຂາຍແລ້ວ ລູກຄ້ານີ້ບໍ່ມີກ້ອງສອງກ້ອງມາສົມທຽບ ແລ້ວຈະບໍ່ຮູ້ວ່າໂຕໃດດີກວ່າ ໂຕໃດບໍ່ດີກວ່າ ເພາະວ່າເຮົາຈະມີການສົມທຽບເລນເນາະ ຄວາມແຈ້ງຄວາມຊັດຂອງກ້ອງນີ້ ໂຕໜັງສືສີເຫຼືອງຈະແຈ້ງກວ່າ. ພໍ່ຄ້າມີທັງສອງກ້ອງມາຂາຍ ທັງ Made in China Made in USA ແຕ່ວ່າມື້ນີ້ເຮົາຈະມາຣີວິວໃຫ້ເຂົ້າໃຈກ່ຽວກັບໂຕໜັງສືສີເຫຼືອງກ່ອນເນາະ ໂຕເກຣດ A ກ່ອນເນາະ ເພາະວ່າໂຕນີ້ຄິດວ່າຄົນທີ່ຮູ້ແລ້ວແມ່ນເຂົາໃຊ້ຫຼາຍແລ້ວ ຄືຢູ່ຫວຽດແມ່ນໃຊ້ໂຕນີ້ເປັນຂອງແທ້. ເພາະວ່າເຮົາສົມທຽບເບິ່ງວ່າລາຄາ 1,700,000 ກີບນີ້ ເປັນໄປໄດ້ບໍ່ເປັນຂອງອາເມລິກາ? ເພາະວ່າຂອງອາເມລິການີ້ຢ່າງໜ້ອຍລະແມ່ນກ້ອງລາຄາຖືກສຸດລະແມ່ນ 300-400 ຫຼຽນແລ້ວ ແລ້ວບວກຄ່າຝາກພາສີ ມາຮອດບ້ານເຮົານີ້ກໍຕົກຫຼາຍຮ້ອຍຫຼຽນແລ້ວ. 1,700,000 ນີ້ບໍ່ມີດອກຂອງອາເມລິການະ. ຜູ້ໃດວ່າແມ່ນຂອງແທ້ຂອງອາເມລິກາແມ່ນຕົວະຊື່ໆເດີ້ ເປັນຂອງຈີນຄືກັນແຫຼະ ເພາະວ່າເຮົາບໍ່ຕົວະລູກຄ້ານະ ບໍ່ວ່າແຕ່ຣີວິວປືນ ຣີວິວກ້ອງເລີຍ ເຮົາກໍເວົ້າຄວາມຈິງ. ໂຕນີ້ນີ້ແມ່ນໂລໂກ້ນີ້ເຮັດໄດ້ເດີ້ ໂລໂກ້ນີ້ນະ ແຕ່ວ່າສຳຄັນ ແຕ່ວ່າເລື່ອງຄວາມແຈ້ງຄວາມຊັດຂອງມັນຫັ້ນເນາະ ແລ້ວໂຕໃດດີກວ່າ ແລ້ວເຮົາກໍສົມທຽບລາຄາ ໂຕ Made in China ກັບ Made in USA ນີ້ແຫຼະແມ່ນລາຄາເທົ່າກັນເດີ້ 1,700,000 ປັດຈຸບັນນີ້ ແຕ່ວ່າລາຄາມີຂຶ້ນມີລົງ ເພາະວ່າເຮົາເອົາອັນມາແຕ່ຈີນນີ້ ເຫັນວ່າກໍລະນີເງິນເດືອນ ເງິນຢວນຂຶ້ນເນາະ ເຮົາກໍຂາຍຂຶ້ນ ເງິນຢວນລົງ ເຮົາກໍຂາຍລາຄາລົງ. ແລ້ວໂຕນີ້ລະເປັນໂຕດີສຸດຂອງຍີ່ຫໍ້ BSA ເດີ້. ໂຕນີ້ເປັນເສັ້ນເລັງຊູມຂະຫຍາຍຕາມ ໂຕນີ້ນະ ເສັ້ນເລັງຊູມຂະຫຍາຍຕາມ. ແລ້ວຕໍ່ມາຈະເປັນໂຕອ້າຍໃຫຍ່ເຮົາ ໂຕທັອບສຸດໃນປັດຈຸບັນ ລາຄາກໍຖືກ. ໂຕນີ້ປົກກະຕິຮ້ານອື່ນ ຫຼືວ່າແຕ່ກ່ອນເຮົາກໍຂາຍ 2,800,000 ແຕ່ວ່າດຽວນີ້ເຮົາ ສະເພາະຊ່ວງນີ້ລະແມ່ນເຮົາເຊວພິເສດເລີຍ ເຮົາລົດລາຄາພິເສດຍັງເຫຼືອ 2,400,000 ກີບ ສະເພາະຊ່ວງນີ້ເດີ້. ແຕ່ວ່າຕໍ່ໄປນີ້ລາຄາເຄື່ອງຂຶ້ນ ເຮົາກໍຈະຈຳເປັນໄດ້ຂຶ້ນລາຄາ ແຕ່ຮ້ານອື່ນຍັງຂາຍລາຄາເກົ່າ ເຮົາຂາຍລາຄາ 2,400,000 ກີບ. ຍ້ອນຫຍັງ? ຍ້ອນວ່າເຮົາເອົາມາຫຼາຍ ແລ້ວເຮົາກໍໄດ້ເຄື່ອງຖືກ ເຮົາກໍຂາຍຖືກ. ບໍ່ແມ່ນວ່າຂອງເຈົ້າລາຄາຖືກແລ້ວແມ່ນເຄື່ອງບໍ່ດີ ບໍ່ແມ່ນ ໂຕນີ້ມັນໂຕດຽວກັນຫັ້ນແຫຼະ ໂຕດີຫັ້ນແຫຼະ. ໂຕນີ້ມັນຈະເປັນກ້ອງລ່າສຸດເລີຍ ຟູອອບຊັນເລີຍໂຕນີ້ນະ ກ້ອງຈ້ຳເມັດ ເສັ້ນເລັງງາມ. ຍອມຮັບວ່າກ້ອງມາໂຄຣນີ້ເສັ້ນເລັງງາມ ແລະມີໄຟເສັ້ນເລັງນີ້ສອງສີ ຈະມີສີແດງກັບສີຂຽວເນາະ ຈະເປີດລະດັບຄ່ອຍ ລະດັບຮຸ່ງດີກໍມີເນາະ. ໂຕນີ້ຈະເປັນໂຕເປີດໄຟ ໂຕນີ້ກໍຈະເປັນໂຕປັບຫຼາ ປັບຄວາມແຈ້ງຄວາມຊັດເນາະ. ທີ່ສຳຄັນໂຕນີ້ແມ່ນກ້ອງທີ່ລູກຄ້າໃຊ້ຫຼາຍທີ່ສຸດ ເພາະວ່າມັນເປັນກ້ອງທີ່ມີຂະໜາດນ້ອຍກະທັດຮັດ ແລະເຮັດດ້ວຍຄວາມປະນີດສູງໂຕນີ້ນະ ທົນການເຄື່ອນໄດ້ດີ. ຝົນຕົກແຂ່ງຝົນໝົດຄືນກໍບໍ່ເປັນຫຍັງ ລົມຈຸ່ມນ້ຳ ບໍ່ແຊ່ນ້ຳດົນນີ້ ນ້ຳບໍ່ມີເຂົ້າ ໂຕນີ້ຮັບປະກັນໂຕນີ້. ໂຕນີ້ນີ້ສາມາດລູກຄ້າຍິງເບຍແລ້ວຕົບໆເບິ່ງໂລດ ມາຍິງຍັງຖືກຄືເກົ່າ ບໍ່ມີເຄື່ອນ ຕົບແຮງໆໂລດ ເຫັນວ່າບໍ່ຢ້ານກ້ອງເປນະ ເຫັນບໍ່ຢ້ານມັນຖະຫຼອກນະ. ໂຕນີ້ມັນຖືວ່າເປັນໂຕທັອບສຸດໃນປັດຈຸບັນແລ້ວ ໂຕນີ້ນະ ຄົນໃຊ້ຫຼາຍ ຍ້ອນວ່ານ້ຳໜັກມັນມີປະມານ 4 ກຣາມນະ ໂຕນີ້ນະ. ຄວາມຍາວກໍທຽບເຊີໂຕອື່ນນີ້ ໂຕນີ້ຖືວ່ານ້ອຍສຸດແລ້ວ ໂຕນີ້ນະ ຂາຍດີສຸດແລ້ວ ໂຕເດືອນມາໂຄຣນີ້ນະ. ເຊວ 400,000 ເດີ ໂຕນີ້ເດີ ຫຼຸດລາຄາ 400,000 ໂຕນີ້ເດີ. ສ່ວນໂຕນີ້ແມ່ນລາຄາຍັງຄືເກົ່າ ເພາະວ່າທາງພຸ້ນເຂົາບໍ່ຫຼຸດໃຫ້ ເຮົາກໍບໍ່ສາມາດຫຼຸດໄດ້. ແລ້ວຕໍ່ມາມີເຄື່ອງໃໝ່ໆມາໃຫ້ຫຼິ້ນ ໂຕທັອບສຸດໃນປັດຈຸບັນນີ້ ກໍແມ່ນໂຕຍີ່ຫໍ້ເວັກຕໍນີ້. ຜູ້ໃດເຫັນໂລໂກ້ໂຕນີ້ເນາະ ຍີ່ຫໍ້ເວັກຕໍນີ້ແມ່ນຜູ້ໃດກໍຮູ້ແລ້ວ ແມ່ນເກຣດ A ຂອງໂລກແລ້ວໂຕນີ້ນະ. ໂຕນີ້ບໍ່ຖາມວ່າ ບໍ່ສົງໄສແລ້ວໂຕນີ້ນະ ເລື່ອງຄວາມຊັດຄວາມອີ່ຫຍັງນີ້ ຄວາມຊັດ ຄວາມແຈ້ງ ຄວາມລະອຽດນີ້ແມ່ນສຸດຍອດໂຕນີ້ແຫຼະ. ໂຕນີ້ຖືວ່າແມ່ນເບີໜຶ່ງໂຕນີ້ນະ. ໂຕນີ້ນະ ໂຕນີ້ຈະເປັນໂຕທີ່ມີຂະໜາດໃຫຍ່ກວ່າກ້ອງທົ່ວໄປເລີຍໂຕນີ້. ແຕ່ເລື່ອງຄວາມລະອຽດນີ້ ຄວາມແຈ້ງນີ້ ຄວາມຊັດນີ້ ຄວາມທົນນີ້ແຫຼະແມ່ນ ລຸ້ນນີ້ກັບລຸ້ນນີ້ ແຕ່ລະລຸ້ນຫັ້ນ ຄື BSA ກັບມາໂຄນີ້ ມາທຽບໃສ່ກ້ອງເວັກຕໍນີ້ແຫຼະແມ່ນ ເວັກຕໍ ໂອຣິອອນນີ້ແຫຼະແມ່ນ ໂຕນີ້ແຫຼະແມ່ນ ຖືວ່າແມ່ນກິນຂາດເລີຍເດີ ບໍ່ມີການສົງໄສເລີຍວ່າໂຕໃດດີກວ່າ ໂຕໃດແຈ້ງກວ່າ ບໍ່ຕ້ອງຖາມເລີຍໂຕນີ້ນະ. ໂຕນີ້ກິນຂາດເລີຍໂຕນີ້ນະ. ແຕ່ລະລຸ້ນກ້ອງສ່ອງນີ້ແມ່ນໂຕນີ້ກິນຂາດໂຕນີ້ນະ ຍີ່ຫໍ້ເວັກຕໍນີ້. ຮ້ານອື່ນອາດຈະຂາຍເທົ່າໃດບໍ່ຮູ້ 4 ລ້ານປາຍກໍມີ ແຕ່ວ່າທາງເຮົານີ້ຫຼຸດລາຄາພິເສດສະເພາະຊ່ວງນີ້. ຜູ້ໃດທັນໄດ້ກໍໄດ້ ຜູ້ໃດບໍ່ທັນໄດ້ກໍແລ້ວແຕ່ເນາະ. ເພາະວ່າໂຕນີ້ນີ້ ປັດຈຸບັນນີ້ຂາຍລາຄາແຕ່ 3,500,000 ກີບ ລາຄາຂາຍບໍ່ມີຕໍ່ລອງເດີ. ເພາະວ່າເຮົາຫຼຸດໃຫ້ແລ້ວຫ້າຫົກແສນ ໂຕນີ້. ແຕ່ກ່ອນເຮົາຂາຍນີ້ແຫຼະແມ່ນ ລາຄາລະແມ່ນ 4 ລ້ານປາຍກໍມີເນາະ. ສຳລັບຂາກ້ອງນີ້ລະແມ່ນຈະເປັນໂຕງາມສຸດນີ້ ແຂງທົນໂຕນີ້ນະ ແກນນັອດໃຫຍ່ໆ ເປັນໂຍງແຂງ ຄ້າຍຄືກັບເຫຼັກເລີຍໂຕນີ້. ຫັນນີ້ ຫັນແກ່ນ ຫັນໄດ້ສະບາຍ ບໍ່ມີເຄື່ອນໂຕນີ້ນະ. ຂາຍແຍກກໍມີ ຂາຍແຍກນີ້ແມ່ນ 500,000 ເດີ ຄູ່ໜຶ່ງ 500,000 ຂາຍແຍກນີ້. ງາມບໍ່? ໂຄດງາມ. ເຮົາເບິ່ງໃນກ້ອງນີ້ຄືບໍ່ງາມເດ້ ແຕ່ວ່າຕິດໃສ່ປືນນີ້ ໂອ້ ມີສະໄຕຫຼູຫຼາສຸດເລີຍໂຕນີ້. ເຮົາກໍໃຊ້ຄືກັນ ເມື່ອກ່ອນນີ້ຊື້ 600,000 ດົງ ເອົາມາແຕ່ຫວຽດ ເອົາມາໃສ່ນະ ຊອກບໍ່ແມ່ນງ່າຍນີ້. ແຕ່ວ່າຖາມວ່າມີຂາຍຫຼາຍນະ ກໍບໍ່ຫຼາຍເດີ ກໍຍັງເຫຼືອປະມານຄູ່ໜຶ່ງສອງຄູ່ນັ້ນແຫຼະ. ສຳລັບກ້ອງແຕ່ລະລຸ້ນນີ້ ໂຕນີ້ຈະເປັນຂາກ້ອງຂອງມາໂຄເດີ.